ໃນໂອກາດທີ່ພັນເອກ ເພີນຄຳ ແສງດາລາ ຄະນະປະຈຳພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງກົມສື່ມວນຊົນປ້ອງກັນຄວາມສະຫງົບ ໃນວັນທີ 12 ມີນາ 2026 ນີ້, ທ່ານໄດ້ເນັ້ນໜັກ ແລະ ຮຽກຮ້ອງໃຫ້ສື່ມວນຊົນປ້ອງກັນຄວາມສະຫງົບ ມີສະຕິຕໍ່ກົນອຸບາຍມ້າງເພຂອງອິດທິກຳລັງປໍລະປັກ ແລະ ການຜັນແປທີ່ສະຫຼັບຊັບຊ້ອນຂອງສະພາບການທາງດ້ານການເມືອງ, ຄວາມໝັ້ນຄົງ ແລະ ເສດຖະກິດຂອງສາກົນ ແລະ ຢູ່ພາຍໃນ, ສືບຕໍ່ຮັກສາ ແລະ ເສີມຂະຫຍາຍມູນເຊື້ອຄວາມໜັກແໜ້ນທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມອຸ່ນອຽງທຸ່ນທ່ຽງທາງດ້ານແນວຄິດ, ແບບແຜນນຳພາ, ວິທີເຮັດວຽກ, ຄວາມສາມັກຄີ ແລະ ອື່ນໆ, ພ້ອມກັນປະຕິບັດພາລະບົດບາດ, ສິດ, ໜ້າທີ່ໃຫ້ຖືກຕ້ອງ, ສອດຄ່ອງຕາມແນວທາງຂອງພັກ, ກົດໝາຍຂອງລັດ, ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳເລັດໜ້າທີ່ການເມືອງຂອງຕົນ, ໂດຍສະເພາະການຄຸ້ມຄອງ ແລະ ນຳໃຊ້ພາຫະນະສື່ມວນຊົນ ເຊັ່ນ ສື່ສິ່ງພິມ, ສື່ເອເລັກໂຕຣນິກ ແລະ ສື່ແບບໃໝ່ ໃຫ້ເກີດປະໂຫຍດສູງສຸດຕໍ່ປະເທດຊາດ ແລະ ປະຊາຊົນ.